ໂອເຄ ເພາະວ່າມັນເບິດແລ້ວ. ລາບຊີ້ນ ລາບເນື້ອເນາະ ເອົາໄປໃສ່ນ້ຳຊຸບຂອງເຮົາທຸກຄົນ. ສະບາຍດີພໍ່ແມ່ອ້າຍນ້ອງເບິດຄົນເດີ ມາພົບກັບສາວສີອີກແລ້ວ ເຊັ່ນກັນ ເຊັ່ນກັນ ສາວສີໄຊບົວທອງ. ສະບາຍດີຕອນເຊົ້າທຸກຄົນ ຕອນນີ້ສີກະກຳລັງຊິເອົາຫົວຂ່າເນາະທຸກຄົນເນາະ ເອົາຫົວຂ່າໄປເຮັດກິນທຸກຄົນ. ເວົ້າຊິເຮັດລາບເນາະ ເວົ້າຊິເຮັດລາບໄປກິນຢູ່ນາເນາະທຸກຄົນເນາະ ເພາະວ່າອາຫານແມ່ນສາວສີຊິເຮັດຢູ່ພີ້ໄປເລີຍນະທຸກຄົນ ເພາະວ່າບໍ່ໄດ້ເອົາເຕົາໄປ ບໍ່ໄດ້ເອົາເຕົາໄປ ບໍ່ໄດ້ເອົາໝໍ້ໄປເນາະທຸກຄົນເນາະ. ກະຕອນນີ້ກະຄືຝົນຕົກຢູ່ເດ້ທຸກຄົນ ບໍ່ຮູ້ວ່າມື້ນີ້ຊິໄດ້ກ່ຽວຫຼືບໍ່ເນາະທຸກຄົນເນາະ. ກະມາເບິ່ງນຳກັນ ມາລຸ້ນນຳກັນວ່າຊິໄດ້ກ່ຽວຫຼືບໍ່ເນາະມື້ນີ້ນະທຸກຄົນເນາະ. ການກ່ຽວກະບໍ່ໄດ້ຈ້າງທຸກຄົນເອີຍ ເພາະວ່າຝົນມັນຕົກແບບບໍ່ປົກກະຕິເລີຍທຸກຄົນເອີຍ. ເພາະວ່າຖ້າວ່າຝົນຕົກພັດ ເຮົາຊິຈ້າງຄົນກ່ຽວພັດ ມັນກະແບບອາດຈະບໍ່ໄດ້ເຕັມທີ່ ແລ້ວກະແບບເຂົ້າກະບໍ່ຄັກແບບນີ້ນະທຸກຄົນ. ກະເລີຍຟັງເບິ່ງຟ້າເບິ່ງຝົນກ່ອນເນາະທຸກຄົນ. ກະຕອນນີ້ກະຄືກ່ຽວເອງ ກ່ຽວເອົາເອງ. ສ່ວນວ່າເພື່ອນທີ່ວ່າໃຜທີ່ວ່າບໍ່ໄດ້ມີວຽກມີການ ກະມາຊ່ອຍສາວສີແດ່ເດີທຸກຄົນເດີ. ໃຜທີ່ມີເວລາວ່າງເນາະ ກະມາກ່ຽວຊ່ອຍສາວສີແດ່. ດຽວຕອນນີ້ແມ່ນສີກຳລັງຊິເອົາຫົວຂ່າທຸກຄົນ ເອົາຫົວຂ່າໄປເຮັດລາບເນາະ ເຮັດລາບ. ຫົວຂ່ານີ້ກະເປັນຫົວຂ່າທີ່ແມ່ປູກເດ້ທຸກຄົນເດ້. ເອົາ ໂອ້ຍ ມັນເປັນຫົວຂ່ານ້ອຍທຸກຄົນເອີຍ ຫົວຂ່ານ້ອຍ. ເຮັດລາບກິນ ບໍ່ໄດ້ເຮັດດົນແລ້ວ ເຮັດລາບ. ໂອ້ ເຢັນດີທຸກຄົນ ເຫັນບໍ່ໝາກກ້ວຍຮະ ເຢັນມາກ. ໂອ້ຍ ໂອເຄ ໄດ້ແລ້ວທຸກຄົນ ນີ້ ບໍ່ເຫັນຫຍັງເລີຍເນາະ. ເອົາຫົວຂ່າ ຫົວສີໄຄ ແລ້ວກະໃບມະກູດທຸກຄົນ ເຮັດກິນຕອນທ່ຽງ. ຫຼັງຈາກທີ່ວ່າເຮົາຂຶ້ນມາແຕ່ທົ່ງນາ ແລ້ວກະແບບກິນເລີຍ ພາດຽວກິນເລີຍແບບນີ້ນະ. ວ່າຊິຊື້ອັນນັ້ນໄປຕຳວ່າ ຊື້ໝາກແຕງບໍ່ ຫຼືໝາກຖົ່ວນີ້ແຫຼະ ສາມີເນາະ. ດຽວທຸກຄົນ ຫົວຂ່າ ອັນນີ້ຈະເປັນຫົວຂ່ານ້ອຍໄດ໋ນີ້ນະ. ອັດເລີຍທຸກຄົນ ເອົາໄປ. ເຮົາເອົາແລ້ວເຮົາກະຖົມເນາະທຸກຄົນເນາະ ເພື່ອໃຫ້ມັນເປັນອີກຕໍ່ໄປ. ໄປ ໄປກັນເລີຍ. ບິດເອົາຫອມເປຈັກເລັກຈັກນ້ອຍທຸກຄົນ ເພື່ອໄປໃສ່ລາບເນາະ. ສີກະໄດ້ຊື້ຜັກເສີມເນາະ ຜັກຫອມເສີມ ຫອມເສີມ ຫອມລວມ ຫອມປ້ອມ ຫອມບົ່ວ ຮຽບຮ້ອຍແລ້ວ. ດຽວສີຈະໃຫ້ເບິ່ງເດີ ຜັກຫອມ ຫອມບົ່ວສາວສີ ທີ່ສາວສີປູກ ມັນຊິງາມຫຼືບໍ່ເນາະທຸກຄົນເນາະ ເບິ່ງນຳກັນ. ຝົນຕົກທຸກຄົນເອີຍ ຕອນນີ້ຮະ ແຕ່ວ່າຕົກກະບໍ່ແຮງດອກ ຕົກແບບພໍດີ ພໍດີແບບດິນປຽກນະ ພໍດີດິນປຽກ ຫາກະຕົກນີ້ແຫຼະ. ມື້ເຊົ້ານີ້ຕອນ 3 ໂມງ ຕອນ 3 ໂມງກະຕົກເນາະ ຄືຊິວ່າ. ໂອ້ຍ ຍຸງກະຫຼາຍ ນີ້ທຸກຄົນ ໄດ້ແລ້ວ ຕໍ່ແລ້ວ ກໍໄປເອົາອັນຫາງສີໄຄເນາະ ຫາງສີໄຄ ແລ້ວກະຜັກໃບຂີ້ຫູດ. ເກັບເອົາທຸກຄົນ. ໄຂ່ເບິດແລ້ວບໍ່? ນີ້ ອ້າວ ໂອ້ຍ ອີກແລ້ວ ຫາງສີໄຄ ເອົາໄປໃສ່ນ້ຳຊຸບຂອງເຮົາທຸກຄົນ. ນ້ຳຊຸບເນາະ ມີລາບແລ້ວກະຕ້ອງມີນ້ຳຊຸບອີກໄດ໋. ນີ້ ຮຽບຮ້ອຍ ໄປ ທຸກຄົນ ປິດເອົາ. ເອົາຕົວທາງລຸ່ມ ຖືກມັນຫາຕ້ອງເດັດເປັນກ້ານເນາະທຸກຄົນເນາະ ເດັດເປັນກ້ານ ມັນຈັ່ງອັນນັ້ນ ມັນຈັ່ງປົ່ງຫັ້ນນະ. ຖ້າເດັດເປັນໃບແບບນີ້ຫາ ມັນຫ້ຽນ ຫ້ຽນກະຄືມັນບໍ່ປົ່ງທຸກຄົນເອີຍ. ແຕ່ວ່າເວລາເອົາກໍຄືເດັດແບບນີ້ຕະຫຼອດເລີຍ. ຮູ້ຢູ່ໄດ໋ວ່າຕົວເອງເດັດບໍ່ຖືກກໍຍັງເດັດຢູ່. ຫຼົ່ນແລ້ວບໍ່ກີ້ນີ້? ທຸກຄົນ ຕອນນີ້ຄືສີໄດ້ເອົາຫົວຂ່າ ຫົວສີໄຄ ໃບມະກູດເນາະ ເອົາໄປໃສ່ໝໍ້ໄປຕຽມຮ້ອຍ ຕົ້ມໄປຕຽມຮ້ອຍ. ດຽວເຮົາຈະມາຊອຍຊີມທຸກຄົນ. ອັນນີ້ສີຊື້ມາໂລໜຶ່ງ ມາເບິ່ງກັນວ່າຊິເປັນແນວໃດ ມັນຊິແຊບຫຼືບໍ່. ອັນນີ້ຊິເປັນຊີນທຸກຄົນ ຊິຕົ້ມເລີຍ. ອັນນີ້ຊິເປັນເພຍມັນທຸກຄົນ ເພຍ. ອັນນີ້ດີວົວ ດີວົວ ຊີ້ນວົວ. ງົວນ້ອຍເດ້ ຂະໜາດນີ້ ອັນນີ້ໂລໜຶ່ງ ສີຊື້ ໂລໜຶ່ງ 130,000 ກີບເນາະ ຕົກເງິນບາດກໍປະມານ 200 ນີ້ແຫຼະ ໂລລະ 200. ດຽວສີຈະຫາລອກເອົາເອັນ ລອກເອົາເອັນ ລອກເອົາໜັງມັນທຸກຄົນ. ບໍ່ໄດ້ເຮັດກິນດົນແລ້ວໄດ໋ ຫຼານນີ້ນະ. ລອກເອົາເອັນ ລອກເອົາໜັງມັນ ແລ້ວກະຈາກນັ້ນເຮົາກໍເອົາໄປຕົ້ມກ່ອນ ແລ້ວເຮົາກໍມາຊອຍຊີນ. ອັນນີ້ເອົາໄປຕົ້ມ ອັນນີ້ເອົາໄປຕົ້ມໃຫ້ມັນເປື່ອຍ. ຊີນຂອງເຮົາ ບໍ່ໄດ້ດົນແລ້ວ ບໍ່ໄດ້ຊີນ. ຊີ້ນງົວນ້ອຍຢາກຂິວເນາະທຸກຄົນ ຂິວ. ມື້ນີ້ກະໄປກ່ຽວເຂົ້າທຸກຄົນ ຕອນນີ້ຄືຝົນເຊົາແລ້ວ. ມາເບິ່ງກັນວ່າເຮົາຊິໄດ້ກ່ຽວອີ່ຫຼີຫຼືບໍ່ ເພາະວ່າຢ້ານແບບຝົນຕົກແຮງຫັ້ນນະ. ເວົ້າຢາກຈ້າງກະຈັກຊິຈ້າງແນວໃດທຸກຄົນເອີຍ ມັນແບບບໍ່ປົກກະຕິນະ ຟ້າຝົນ. ກໍເລີຍຄ່ອຍໆກ່ຽວໄປກ່ອນເນາະ ຄ່ອຍໆກ່ຽວໄປ. ຊີ້ນງົວ ເຮັດເປັນຕອນໄວ້ແລ້ວເຮົາຈັ່ງຊອຍບາດດຽວ. ຖ້າເຮົາໄປຊື້ຢູ່ຮ້ານກະຊຸດໜຶ່ງ 70,000 ກີບທຸກຄົນ 70,000 ກີບ ຕົກເງິນບາດກໍປະມານຊຸດລະ 100 ນີ້ແຫຼະ ຊຸດລະ 100 ບາດ ຊຸດລະ 100 ບາດໄທ. ຕອນນີ້ຊິກຳລັງເອົາເອັນມັນອອກ ເອັນແບບຍາວໆ ຂາວໆ ຊອຍເປັນເອັນ. ເອົ້າ ຕອນນີ້ທຸກຄົນງານຢູ່ຕອນນີ້ ຊອຍກ່ອນ. ຕົ້ມແລ້ວເດີທຸກຄົນ. ຊິຊອຍຫາເອົາເອັນມັນເນາະ ຫາເອົາເອັນມັນ ແລ້ວກະຈາກນັ້ນເຮົາກະເອົາເອັນມັນໄປຕົ້ມ ແລ້ວເຮົາກະມາຊອຍຊີ້ນທຸກຄົນ ຊອຍຊີ້ນເນາະ. ສະໄຕລ໌ຄືອັນນີ້ຫຍັງ ກ້ອຍຂົມຫັ້ນແຫຼະທຸກຄົນ ຢູ່ໄທຊິເອີ້ນວ່າກ້ອຍຂົມແລ້ວວະ ຢູ່ລາວຊິເອີ້ນວ່າລາບຊີ້ນ ລາບເນື້ອເນາະ ລາບເນື້ອ ກ້ອຍເນື້ອ. ນີ້ເປັນຊີ້ນຕົວນີ້ເນາະ ດຽວກະຊິເອົາມາຊອຍ ຊອຍເປັນຕອນນ້ອຍໆ ບາງໆ ແຕ່ບາງທີກະບໍ່ບາງປານໃດເດ້ ເພາະວ່າຊິຊອຍບໍ່ຢາກເປັນປານໃດ ແຕ່ກະໄດ້ຢູ່ ພໍໄດ້ຢູ່. ມື້ນີ້ກະຊິຊອຍເບິດໂລໜຶ່ງເລີຍເນາະທຸກຄົນເນາະ ເພາະວ່າເຮົາໄປເອົາໄປກິນຢູ່ນາເດ້ ສີ່ຫ້າຄົນນີ້ແຫຼະ ກ່ຽວກັນຄົນໃນເຮືອນທັງເບິດ. ແຕ່ຝົນເຊົາແລ້ວເດ້ທຸກຄົນ ແຕ່ວ່າມັນກະຄຶ້ມຢູ່ ຄຶ້ມຄືມັນຊິຕົກອີກນີ້ແຫຼະ ແຕ່ກະໄປເບິ່ງເນາະ ໄປເບິ່ງ ມັນພໍກ່ຽວເຮົາກະກ່ຽວ ມັນບໍ່ພໍກ່ຽວເຮົາກະບໍ່ກ່ຽວ. ກະດອຕົວນີ້ ອໍ ພັກຜ່ອນນະ ຊອຍເລີຍທຸກຄົນ ເອົາ ຊອຍແບບນີ້ທຸກຄົນ ຊິຊອຍແຕ່ລະເທື່ອ ທຸກຄົນ. ນີ້ ເຢີ ລວກຜັກກາດເນາະ ຜັກກາດດອງ. ທຸກຄົນ ຕອນນີ້ຊິກະແບບໄດ້ຂົ້ວຊີ້ນຈົນມັນສຸກແລ້ວນະທຸກຄົນເນາະ. ມາເບິ່ງກັນວ່າວິທີການປຸງ ກະຄືລາບ ຄືທີ່ຊິຖ່າຍລົງໃຫ້ທຸກຄົນແຕ່ລະເທື່ອ. ອັນນີ້ຄືຊິໃສ່ເກືອແປ້ງນົວຮຽບຮ້ອຍແລ້ວ ເຮົາມາປຸງກັນບັດນີ້. ເຂົ້າຂົ້ວ ໝາກເຜັດທຸກຄົນ ໝາກເຜັດແດງໆ ລວກ ເອົາເຜັດໆ ໂລດເນາະ. ໝາກເຜັດ ແລ້ວກະເຂົ້າຂົ້ວ ເຂົ້າຂົ້ວລົງໄປ ແລ້ວກະຊິເປັນຫົວຂ່າ ຜັກຫອມເປ ແລ້ວກະໃບຂີ້ຫູດທຸກຄົນ. ບາງຄົນກະໃສ່ອັນໃບອັນນັ້ນເນາະ ໃສ່ລົງໄປເລີຍ. ເອົາອັນນີ້ເອົາໄວ້ໃສ່ນ້ຳຕົ້ມເຮົາແດ່. ແລ້ວກະສິ່ງທີ່ຂາດບໍ່ໄດ້ຄືສະລະແໜ່ ຄືວ່າອັນ ແມ່ນຫຍັງວະ ຜັກຫອມ ຫອມເສີມ ຢູ່ລາວຊິເອີ້ນຫອມເສີມເນາະ. ແລ້ວກະຫອມປ້ອມ ຈັບໃສ່ເລີຍ ຫອມບົ່ວ ໃສ່ລົງໄປເລີຍ ໃສ່ເຢີະໆ ຍິ່ງອະລ່ອຍ. ປາແດກທຸກຄົນ ໃສ່ໜ້ອຍໜຶ່ງ ເພາະວ່າມັນເບິດແລ້ວ. ນ້ຳປາ ຈວກໆ ໂອເຄ. ຈາກນັ້ນກະເຂົ້າລົນໃຫ້ເຂົ້າກັນເລີຍ. ມື້ນີ້ລາບຫຼາຍເດີມື້ນີ້ໄດ໋ ເພາະວ່າເຮົາໄປກ່ຽວເຂົ້າແລ້ວມັນຫຼາຍຄົນ ກະບໍ່ຫຼາຍດອກ ຫ້າຄົນ ສາມສີ່ຄົນ ຫ້າຄົນ ສີ່ຫ້າຄົນ. ຈະລາບ ທຸກຄົນຊິລືມ ອັນນີ້ຄືດີວົວ ສ່ວນທີ່ວ່າເຮັດໃຫ້ອັນມັນຂົມທຸກຄົນ ຊິມັກຂະໜາດຕົວນີ້ ໃສ່ຫຼາຍໆ. ຂົມຕົວນີ້ນະ ມັນເປັນດີນະ ດີວົວໃສ່ເຢີະໆ ໃສ່ຫຼາຍແຮ່ງຂົມ ແຮ່ງຂົມຫຼາຍ. ໂອເຄ ພໍແລ້ວ ຢ່າມັນຂົມແຮງ ຈັກຊິແຊບຫຼືບໍ່. ທຸກຄົນວ່າຊິແຊບຫຼືບໍ່ທຸກຄົນ? ມາເບິ່ງໃກ້ໆ ຄືຕາກ້ອງ. ເປັນຕາແຊບຢູ່ບໍ່? ລາບເນາະທຸກຄົນ ລາບ. ລາບຄວາຍ ລາບງົວ ມາເດີ ຊິມເບິ່ງມັນ. ຊີມດູວ່າມັນຈະອະລ່ອຍຫຼືບໍ່. ເຖິງມັນຫາມີຕັບອີກທຸກຄົນ ແຕ່ວ່າມັນບໍ່ມີນະ ກໍເລີຍມັນເບິດກ່ອນ. ຊີມກັນເລີຍ. ຍັງບໍ່ຂົມ. ເອົາແບບເຜັດໆໂລດ. ເຜັດ ເຜັດ ເຜັດ. ກໍຢາກຈາງໆເນາະ. ອໍ ຈັກໝາກ ທຸກຄົນ ຕອນນີ້ລາບຂອງເຮົາກະແລ້ວເປັນທີ່ຮຽບຮ້ອຍເນາະ. ສີກໍລອງຊີມເບິ່ງເດີ ອະລ່ອຍມາກ. ດຽວຄລິບນີ້ສີກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ແລ້ວເດີທຸກຄົນເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ. ເຈີກັນໃໝ່ໃນຄລິບໜ້າ ບາຍບາຍ. ຂອງກິນທຸກຄົນ ເອົາໄປກິນຢູ່ນາເດີທຸກຄົນເດີ ມາກິນນຳກັນເດີ.